ນີ້ແມ່ນພະທີ່ໃຫຍ່ທີ່ສຸດໃນນະຄອນຫຼວງເນາະ. ເຮົາໄປເບິ່ງສິລະປະລວດລາຍນຳກັນເດີ. ຄັນດັງນີ້ມັນລວຍເດີ. ອົງໃຫຍ່ໆ ເງົາໆ ເຫຼື້ອມໆ ຈັ່ງຊີ້ເນາະ ຟ້າແດດ. ລວດລາຍຂອງວັດນະ ລວດລາຍຂອງນີ້ນະ ງາມໆ. ໂອ້ ເປັນກາຫົວໃຈ ຖ້າວ່າປິ່ນທາງຂວາງນີ້ ອົງຂາວເນາະ ພະອົງໃຫຍ່. ສະບາຍດີປີໃໝ່ 2025 ມື້ນີ້ຜາສຸກຢູ່ທີ່ວັດບ້ານທ່າຊ້າງ. ພະກັບອັນສິລະປະລວດລາຍງາມແທ້ງາມວ່າເນາະ. ມາກັບຄອບຄົວຕາວັນເນາະ ພໍ່ແມ່ ແລະ ຫຼານຂອງຕາວັນ. ດຽວຜາສຸກຈະພາໄປເບິ່ງລວດລາຍ ຄວາມເປັນສິລະປະທີ່ວ່າງາມແທ້ງາມວ່າເນາະ. ມາເຫັນແລ້ວ ປ້າ ວ້າວ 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 ວ້າວ. ໄປຖວາຍເນາະ ຖວາຍ. ໂອ້ ແມ່ຕາວັນນີ້ອອກແດດແລ້ວມີອອຣາ ສວຍນະ. ເຮົາມາເບິ່ງລວດລາຍຂອງວັດນີ້ກ່ອນ. ປາໂທ້ ນີ້ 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 ຄວາມອາດເນາະ. ຖ້າທ່ານໃດຕ້ອງການມາທ່ຽວ ກໍໃຫ້ເຂົ້າໄປທີ່ແອັບ Google Map ເນາະ ແອັບແຜນທີ່ຫັ້ນ ແລ້ວກໍພິມວ່າ ວັດທ່າຊ້າງ ຈັ່ງຊີ້ກໍຈະອອກມາເນາະ. ເຮົາກໍກົດເສັ້ນທາງ ແລ້ວກໍສາມາດເດີນທາງມາຕາມນັ້ນ. ຈາກຕົວເມືອງນະຄອນຫຼວງມາລະແມ່ນວ່າ 1 ຊົ່ວໂມງປາຍເດີເຈົ້າ. ງາມ ອັນອົງສີຂາວນີ້ນະ ງາມແທ້ງາມວ່າເດີ. ຊູມໃຫ້ເບິ່ງເດີ. ລວດລາຍ ລວດລາຍຂອງວັດນະ ງາມ ງາມ. ປາໂທ້ ນີ້ລວດລາຍ ຖືວ່າສຸດຍອດເລີຍ ງາມ ງາມ. ຂໍອະນຸຍາດຂຶ້ນໄປເບິ່ງອັນລວດລາຍວັດ. ອໍ ວັດນີ້ກໍງາມ ງາມ. ເບິ່ງວິວຕ່າງໆນານາເນາະ. ຂໍເບິ່ງລວດລາຍຂອງສິລະປະເນາະ ກາຫົວໃຈ ຖ້າວ່າປິ່ນທາງຂວາງນີ້ ງາມເດ້. ເປັນກີບດອກບົວເນາະ. ນີ້ ອົງນີ້ອົງສີຂາວ ແບບສິລະປະແບບສຸດຍອດນີ້. ໂອ້ຍ ງາມນີ້. ວ່າຊິຍ່າງໄປທາງນີ້ ເບິ່ງລວດລາຍຂອງວັດ ຖືວ່າງາມຫຼາຍ. ນີ້ກໍພະອົງຂາວເນາະ ພະອົງໃຫຍ່. ນີ້ພະອົງໃຫຍ່ເນາະ. ງາມ ງາມ ງາມ. ແຂງແຮງ ແຂງແຮງເດີ. ໄປເບິ່ງອົງໃຫຍ່. ນີ້ອົງນີ້ກໍໃຫຍ່ ໃຫຍ່. ໂອ້ຍ ລວດລາຍອະລັງການງານສ້າງຂະໜາດ. ວ້າ ພະອົງນີ້ໜ້າຈະໃຫຍ່ທີ່ສຸດໃນນະຄອນຫຼວງ. ເຮົາໄປເບິ່ງລວດລາຍ ລວດລາຍຄວາມງາມ. ປາໂທ້ ໃຫຍ່ໂອ ມີຄົນນະ. ແນມແຕ່ໄກເຫັນສຽນເພິ່ນເນາະ ອັນງາມ ງາມ. ເບິ່ງລວດລາຍຂອງການແກະສະຫຼັກ ການແກະສະຫຼັກພະຍານາກເນາະ. ອົງໃຫຍ່ ໃຫຍ່ ເງົາໆ ເຫຼື້ອມໆ ຈັ່ງຊີ້ເນາະ ຟ້າແດດ. ອະລັງການງານສ້າງຂະໜາດເລີຍ. ເບິ່ງລວດລາຍ ລວດລາຍ ສຸດຍອດເລີຍນີ້. ວ້າວ ລວດລາຍ. ພໍ່ສາວຕາວັນເນາະ ແຂງແຮງເດີປີໃໝ່ນີ້. ເຮົາໄປເບິ່ງລວດລາຍ ລວດລາຍຂອງພະຍານາກສີເງິນ. ມີພະຍານາກສີເງິນກັບມີພະຍານາກສີທອງ. ຮ້ອນ ຮ້ອນ ເອົາວິຕາມິນດີເນາະ. ວ້າວ ອະລ່າມຕາ ສິລະປະແບບເລີດ. ເຮົາໄປເບິ່ງນຳກັນ. ປາກເປັນໜ້າຍັກເນາະ. ອັນຈັກແມັດເນາະ ເພາະວ່າອັນຍັງບໍ່ທັນແລ້ວຄັກເທື່ອເນາະ ເຂົາເຈົ້າຍັງກຳລັງກໍ່ສ້າງຕໍ່ໄປເນາະ. ອະນາຄົດຈະກາຍເປັນແຫຼ່ງທ່ອງທ່ຽວທີ່ວ່າ ເປັນທີ່ເພິ່ງພາທາງຈິດໃຈເນາະ ເປັນແຫຼ່ງທ່ອງທ່ຽວທີ່ສວຍງາມ. ເຂົາເຈົ້າກຳລັງກຽມແກະສະຫຼັກ ກຽມແຕ້ມຮູບຕ່າງໆນານາໃສ່ເນາະ. ຖືວ່າງາມ ງາມຫຼາຍເນາະ. ເຮົາເຂົ້າໄປເບິ່ງທາງໃນນຳກັນເນາະ. ວ້າວ ໂອ້ໂຫ ປາໂທ້ ຂໍເຂົ້າໄປເກັບພາບກ່ອນຈັກໜ້ອຍເນາະ. ງາມ ງາມ ງາມ. ງາມເດີ້ ສາມາດມາເຮັດບຸນໄດ້ເນາະ ເຮັດບຸນ. ປ້າ ງາມແທ້ ພະແຕ່ລະອົງນີ້ ຂໍຊູມເບິ່ງ. ຮົ່ມເຢັນເປັນສຸກແທ້ເຂົ້າມາພີ້. ໂອ້ ງາມແທ້ງາມວ່າເນາະ. ສາວຕາເວັນກໍມາກາບພະເນາະ ແມ່ເພິ່ນກໍສວດມົນ ສວດຄາຖາເນາະ. ໂອ້ ງາມແທ້ງາມວ່າເນາະ ສາມາດເຂົ້າມາໄດ້ເນາະ ມາເຮັດບຸນເດີເນາະ ທະນຸບຳລຸງຮັກສາວັດເນາະ ຕ່າງໆນານາເດີ. ໂອ້ ງາມ ພະແຕ່ລະອົງງາມ ງາມ. ຮົ່ມເຢັນບໍ່? ເຢັນ ເຢັນດີເນາະ. ໂອ້ ພໍ່ເພິ່ນກໍເຮັດບຸນເດີ ພໍ່ເພິ່ນ. ເບິ່ງສິລະປະລວດລາຍງາມ ງາມ. ໂອ້ໂຫ ວິຈິດສິນຂະໜາດເລີຍ. ເຮັດບຸນອອກມາແລ້ວເນາະ ກະຈະແຈ້ງສະຫວ່າງຈັ່ງຊີ້ເນາະ. ຍ້ອນອີ່ຫຍັງ? ຍ້ອນຟ້າແດດ. ອອກໄປທາງຫຼັງ ອອກໄປເບິ່ງທາງຫຼັງເລີຍຫວາ? ໄປເບິ່ງທາງຫຼັງ. ເຮົາເຮັດບຸນແລ້ວ ເຮົາກະຈະແຈ້ງສະຫວ່າງຈັ່ງຊີ້ ເພາະວ່າອີ່ຫຍັງ? ຟ້າແດດແຮງ. ອອກໄປເບິ່ງທາງຫຼັງເລີຍເຫາະ. ໄປເບິ່ງທາງຫຼັງງາມໆ ເນາະ. ຄົນເຮັດບຸນກໍຈະໜ້າຕາດີແບບນີ້ແຫຼະ. ໄປເບິ່ງ ໂອ້ ລວດລາຍງາມແທ້ງາມວ່າ ວັນນີ້ນີ້ ງາມໆ. ແນ່ ມື້ນີ້ ຕອນນີ້ກໍມີຕາເວັນຢູ່ສອງໜ່ວຍ ໜ່ວຍທີສອງຕອນນີ້ ພາສາວພາມາເຮັດບຸນເນາະ ຢູ່ວັດທ່າຊ້າງ. ກໍຢາກຊິຮ້ອນໆໜ້ອຍໜຶ່ງ ເຂົ້າວັດກໍໄດ້. ພະຍ້ອຍ ພະເຈົ້າຍ້ອຍ. ຮ້ອນນີ້ກໍຍ້ອນວ່າແດດເນາະ. ວ້າ ງາມເດີທ່ານຜູ້ຊົມເອີຍ ທອງຄຳ ງາມໆເນາະ. ຖ້າທ່ານໃດກາຍໄປກາຍມາ ຫຼືວ່າສົນໃຈຢາກມາທ່ຽວກໍມາໄດ້ເດີ ວັດບ້ານທ່າຊ້າງເນາະ. ໂອ້ ວັດບ້ານທ່າຊ້າງເປັນພະອົງທີ່ໃຫຍ່ທີ່ສຸດໃນນະຄອນຫຼວງເດີ ແຕ່ວ່າຍັງກຳລັງສ້າງຢູ່ຕື່ມເນາະ. ແຕ່ວ່າມາຕອນນີ້ກໍເຫັນຄວາມງາມອະລັງການງານສ້າງ ໂອ້ຍ ວິຈິດສິນ ເລີດຫຼູ. ໄດ້ເບິ່ງພະຍານາກ ລາຍພະຍານາກກ່ຽວເສົາວັດນີ້ ສຸດຍອດ ງາມຫຼາຍ. ໂອ້ຍ ລາຍງາມແທ້ງາມວ່າ. ມາຮົ່ມຫຼັງພະອົງນີ້ເນາະ. ວ້າວ ສູງໃຫຍ່ອະລັງການງານສ້າງ ກໍຈະຮົ່ມເຢັນເນາະ ຮົ່ມເຢັນເປັນສຸກ. ເຂົ້າໄປໃນ ເຂົ້າໄປເຮັດບຸນຢູ່ທາງພື້ນນີ້ເນາະ ພື້ນນີ້ນະ ເຢັນໆ. ທ່ານໃດແວະໄປແວະມາເນາະ ສາມາດເຂົ້າມາເຮັດບຸນໄດ້ເນາະ ຫຼືວ່າສົນໃຈຢາກມາທ່ຽວກໍສາມາດມາໄດ້ເດີເຈົ້າ. ງາມຫຼາຍ. ພື້ນເງົາວາບໆ ຄືຢູ່ໃນໜັງເລີຍ. ເດ້ ພື້ນເດ້ ເຫັນເງົາ ຄືນາງສິນໄຊເລີຍ ສິນໄຊມະໂນລາມາແລ້ວ. ສິນໄຊມະໂນລາກັບລູກເຕົ້າ. ເດ້ ກວ້າງເນາະ ກວ້າງ ກວ້າງ ສາມາດມາແວ່ທ່ຽວໄດ້. ພໍ່ຕາວັນມື້ນີ້ກໍອາລົມດີໄດ໋ ຍິ້ມຕະຫຼອດນີ້ ເພິ່ນກໍ ບໍ່ຢາກຖ່າຍຮູບຢູ່ນີ້ຫວາ. ເຂົ້າວັດຮ້ອນບໍ່? ຮ້ອນ ແດດສ່ອງໜ້າຜາກ. ວິດີໂອບໍ່? ແມ່ນແລ້ວ. ມາ ມາຖ່າຍຮູບ. ໂອ້ ດັງດີແທ້. ໂອ້ ແຂງແຮງແທ້ບັດນີ້. ສຸດຍອດ. ລວຍເດີ ຄັນດັງນີ້ມັນລວຍເດີ ດັງຢູ່ໃດ ລວຍເດີ. ອໍ ລວດລາຍສິລະປະງາມໆນີ້ ລວດລາຍສິລະປະເນາະ. ບັນຍາກາດເນາະ ຮົ່ມເຢັນດີ ແຄມງື່ມເພິ່ນວ່າ ປາກງື່ມເດ້ເນາະ. ພໍດີວ່າມາຖວາຍນ້ຳ ພໍ່ຂອງສາວຕາວັນບໍ່ສະບາຍ ເລີຍນັ່ງນົບຄູບາບໍ່ໄດ້ເດີເຈົ້າ. ເອົາ ແຕ່ກ່ອນມັນ ຕອນຢູ່ນຳຄູບາອາຈານເພິ່ນ ທາງກໍບໍ່ມີ ໄຟຟ້າກໍບໍ່ມີ ແຕ່ກ່ອນນະ. ຄັນໄປຂຶ້ນໃນເມືອງພຸ້ນ ຂີ່ລົດຂຶ້ນໄປມະຫາໄລກະເສດນະວົງ ຂີ່ເຮືອຂຶ້ນ ຂີ່ເຮືອຂຶ້ນໄປ. ມີຄົນມາທ່ຽວຫຼາຍບໍ່? ແມ່ນແຫຼະ ຖ້າປົກກະຕິ ຖ້າເປັນວັນເສົາວັນອາທິດ ເຂົາເຈົ້າກໍມາທ່ຽວຫຼາຍຢູ່. ຫຼືວ່າບາງທີກໍພວກທົວຄົນຈີນ ຄົນໄທກໍມາທ່ຽວ. ເລີ່ມສ້າງແຕ່ປີໃດຄະ ໃຫຍ່ໆ ນີ້? 7-8 ປີຄືນຫຼັງນີ້ແຫຼະແມ່. ໂອ້ ໃຜຊິຈັບທ່ານຳ ຈັບແພ ສາທຸ ໂທກັນ ເອົາຢອງຢູ່ເທິງນ້ຳ. ສາທຸ ນະໂມຕັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ຂໍຂ້ານ້ອຍ ພ້ອມດ້ວຍຄອບຄົວ ແລະ ລູກຫຼານ ໄດ້ມີປັດໄຈມາຖວາຍນ້ຳ ແລະ ປັດໄຈເລັກນ້ອຍ ແກ່ພະພິກຂຸສົງ ຂໍໃຫ້ຈົ່ງເປັນທານແກ້ວທານທິບເດີ ສາທຸ. ເປັນເລີຍນະ ສາທຸ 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 ກ່ອນນະ. ຍະຖາ ວາຣິວະຫາ ປູຣາ ປາຣິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ໂຍ ໂຄ ພະວັງ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍາໂນ ອາຊະຍາໂນ ວາຍະມັດຕະ ວັດທັດສະເນນະ ສຳປັນໂນ ກາເມສຸ ວິນິຍະຕັງ ສຸຕັງ. ເຮົາມາເບິ່ງອີກວິວໜຶ່ງເນາະ ປ້ານີ້ ທາດສີຄຳກັບໂຕນີ້ເນາະ ວັດນີ້ເນາະ ເອີ້ນໂບດເນາະ ງາມໆ. ດຽວເດີ ພະອົງນີ້ກໍງາມເດີ ພະອົງນີ້. ທ່ານໃດຢາກຖ່າຍຮູບ ຖ່າຍວິດີໂອ ພຣີເວດດິງ ງາມແຖວນີ້ນະ. ແຖມມາເຮັດບຸນພ້ອມເນາະ ສາມາດມາໄດ້ເດີ ວັດທ່າຊ້າງ ເມືອງປາກງື່ມ. ກຽມເດີນທາງກັບແລ້ວເນາະທ່ານຜູ້ຊົມ. ຊົມວິວຕອນກັບກະງາມໆເນາະ ເບິ່ງຄືນ ງາມຫຼາຍເດີ. ສອງຕົວ ຍັງບໍ່ຮອດຈັກເທື່ອ. ກະຕິ. ເອົາບໍ່? ກິນແມ່ພາໝາກໄມ້. ຈ້າ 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 ຈ້າ. ເອົາປະຕູວັດມີສອງຊັ້ນເລີຍ. ບ້ານເມົາ ມື້ນີ້ໄປວັດເດີ. ເນາະ ວ່າວັດຈະເຂົ້າແລ້ວ ໄປວັດກັບຄົນໜ້າຕາດີ. ຢາກໄດ້ສັງ ເຂົ້າທາງວັດ ຢາກທຳບຸນ ໄດ້ລະສາມ ໂຊເຟີຕີນໄປເຢຍ.